ໃຈໄດ້ທີ່ວ່າລູກໄດ້ເຮັດອາຫານເປັນ ເຮັດເປັນທຸກຢ່າງນີ້ເນາະ. ໄປຢືນເບິ່ງລູກເຮັດເນາະ ກໍບໍ່ໄດ້ຖ່າຍຄລິບດອກ ເບິ່ງເວລາເຂົາເຈົ້າເຮັດຫັ້ນນະ ເຮັດຫັ້ນເຮັດນີ້ ໂອ້ ຄ່ອງແຄ້ວ ຕີນໄວ ມືໄວ. ສາວບຸນເຮັດໄວ້ກັບເດັກນ້ອຍຫັ້ນນະພີ່ນ້ອງ ສາວບຸນກໍບໍ່ເຂົ້າໃຈດອກ ທີ່ວ່າສາວບຸນໄປເຮັດກັບເດັກນ້ອຍຄົນໃດ ທີ່ສາວບຸນໄປເຮັດ ສາວບຸນກໍມີແຕ່ບອກແຕ່ສອນໃນສິ່ງດີໆ ສາວບຸນບໍ່ໄດ້ເຮັດອີ່ຫຍັງ. ທີ່ເພິ່ນມັກມາເວົ້າມາໃສ່ຮ້າຍສາວບຸນວ່າສາວບຸນເຮັດບາບໄວ້ກັບເດັກນ້ອຍ ສິ່ງທີ່ສາວບຸນເຮັດ ມັນຈະຍ້ອນກັບມາຫາສາວບຸນວ່າຊັ້ນ. ສາວບຸນເຮັດ ສາວບຸນເຮັດແຕ່ສິ່ງດີໆ ບອກສິ່ງດີໆ. ສາວບຸນບໍ່ເຄີຍສອນໃນທາງທີ່ຜິດ. ສາວບຸນກະບໍ່ຮູ້ດອກວ່າ ເພິ່ນວ່າສາວບຸນໄປເຮັດໄວ້ກັບເດັກນ້ອຍ ເດັກນ້ອຍຄົນໃດທີ່ສາວບຸນເຮັດນະ? ບອກຊື່ສາວບຸນໄດ້ບໍ່? ບອກໃຫ້ໄດ້ບໍ່? ທີ່ເດັກນ້ອຍທຸກຄົນທີ່ສາວບຸນໄປຫາເຮັດເຮືອນເຮັດຊານໃຫ້ ແລະ ສາວບຸນກໍສອນແຕ່ສິ່ງດີໆເດ້. ສະບາຍດີ ສະບາຍດີພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເນາະ ບໍ່ວ່າທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ອີກຊ່ອງໜຶ່ງກໍແມ່ບຸນມາບ້ານເຮົາເນາະ. ມື້ນີ້ບໍ່ໄດ້ມີຄລິບລົງພີ່ນ້ອງເອີຍ. ສາວບຸນກໍຍັງຢູ່ໄທຄືເກົ່າພີ່ນ້ອງ. ຢູ່ນຳລູກຊາຍນີ້ແຫຼະ. ຟັງເບິ່ງວ່າສາວບຸນຊິກັບມື້ໃດ. ທີແລກກໍຄວາມຄິດໄວ້ກໍວ່າຊິວັນເສົາ ແຕ່ວ່າຊິຮອດວັນເສົາຫຼືບໍ່ຮອດກໍລຸ້ນໄປນຳກັນເນາະ. ມື້ນີ້ກໍພີ່ນ້ອງໄປຫຼາຍບ່ອນຫຼາຍທີ່ມາ ທາງພີ່ຕາເພິ່ນພາໄປເນາະ. ສາວບຸນກໍດີໃຈເດ້ ທີ່ທາງເອື້ອຍເພິ່ນພາໄປເລາະໄປທ່ຽວມື້ນີ້. ແລະ ສາວບຸນກໍຊິມາເວົ້າອີກປະເດັນໜຶ່ງພີ່ນ້ອງເອີຍ. ແລ້ວສາວບຸນຊິມາເວົ້ານຳຫຼັງເນາະ ໂຕນີ້ ກ່ຽວກັບທາງ FC ທີ່ວ່າເພິ່ນບໍ່ມັກສາວບຸນ ທີ່ວ່າມັກດຣາມ່າແຫຼະ ມັກດ່າເຮົານັ້ນແຫຼະ. ແລ້ວສາວບຸນຊິເວົ້ານຳຫຼັງໂຕນີ້. ກ່ອນສາວບຸນຊິໄປເວົ້າເລື່ອງນີ້ເນາະ ສາວບຸນຂໍເວົ້າເລື່ອງທີ່ພີ່ຕາເພິ່ນພາສາວບຸນໄປກ່ອນມື້ນີ້. ເພິ່ນມາຫາສາວບຸນຢູ່ບ່ອນລູກເຮັດວຽກພີ່ນ້ອງເອີຍ ທາງພີ່ຕາເນາະ. ຫຼັງຈາກກິນໄກ່ KFC ແລ້ວ ເພິ່ນກໍຊວນສາວບຸນໄປຟິວເຈີວ່າຊັ້ນ ເພາະວ່າມັນຮ້ອນ ຊິພາໄປຢູ່ບ່ອນເຢັນໆວ່າຊັ້ນເນາະ. ແຕ່ສາວບຸນກໍຖ່າຍເລັກນ້ອຍພີ່ນ້ອງເອີຍ ເລາະເບິ່ງເລາະຊົມຫັ້ນແຫຼະເນາະ. ເຮົາບໍ່ເຄີຍເຫັນ ບ້ານເຮົາບໍ່ເຄີຍມີ ປະເທດສາວບຸນ ຫຼືວ່າບ້ານສາວບຸນນະ ມັນບໍ່ເຄີຍມີເນາະ ໃນຫ້າງເຢັນໆແບບນັ້ນ. ເພິ່ນກໍພາໄປເລາະໜ້ອຍໜຶ່ງ ກະບໍ່ໜ້ອຍກະບໍ່ໄດ້ໜ້ອຍແຫຼະ ລົງຊັ້ນລຸ່ມຂຶ້ນຊັ້ນເທິງຢູ່ພີ່ນ້ອງເອີຍ ຈົນເມື່ອຍຍ່າງເຕີບພຸ້ນແຫຼະ ກໍມານັ່ງພັກຢູ່ໜ້ອຍໜຶ່ງ. ເພິ່ນກໍເລີຍວ່າ ຊວນເມືອເຮືອນ ໄປ ເມືອຮ້ານຊັ້ນນະ ຮ້ານທີ່ວ່າເພິ່ນເຊົ່າຊື້ຂອງເກົ່າຫັ້ນແຫຼະ. ທາງພີ່ເພິ່ນກໍເລີຍພາເມືອຢູ່ລຳລູກກາຄອງໜຶ່ງ ບ້ານຂອງເພິ່ນເນາະ ຮ້ານທີ່ວ່າເພິ່ນເກັບ ຫຼືວ່າເຊົ່າຂາຍຂອງເກົ່າ ຊື້ຂອງເກົ່າ ພາໄປ. ໂອ້ຍ ພີ່ນ້ອງເອີຍ ໄປຮອດກະ ເພິ່ນກະດີອີ່ຫຼີ ພີ່ຕາກະໄດ້. ທັງທີ່ເຮົາກໍບໍ່ໄດ້ເຄີຍຄ່ອຍຕິດຕໍ່ກັນຕະຫຼອດຫຼອກກັບພີ່ຕາ ກະນອກຈາກວ່າເພິ່ນຊິມີວຽກໃຫ້ສາວບຸນເນາະ ດົນໆຄຸຍກັນເທື່ອໜຶ່ງ. ພໍດີທາງສາວບຸນລົງມາໄທ ສາວບຸນກໍເລີຍວ່າທັກຫາພີ່ຕາ ເພິ່ນກໍເລີຍມາຫາ. ມື້ນີ້ເພິ່ນຖືໂອກາດເພິ່ນຢຸດ ມື້ເພິ່ນຢຸດ ເພິ່ນຢຸດໃຫ້ລູກນ້ອງ ເພິ່ນມີລູກນ້ອງຄົນລາວຢູ່ສາມຄົນ ຢູ່ນຳເພິ່ນມາກໍ 2 ປີແລ້ວ ເພິ່ນວ່າ. ເຂົ້າ ເພິ່ນເປັນຄົນໜຶ້ງໃຫ້ລູກນ້ອງໄດ໋ພີ່ນ້ອງ ແລ້ວກໍຊື້ແນວກິນມາໄວ້ຕູ້ ເຂົາຢາກໄດ້ເຮັດກິນເອງ ເພິ່ນວ່າ. ເຂົ້ານີ້ໜຶ້ງເຂົ້າໜຽວໃຫ້ເລີຍ. ດີສ່ຳໃດພີ່ນ້ອງ ລູກນ້ອງຈົນບໍ່ຢາກເມືອບ້ານພຸ້ນແຫຼະ ເຖົ້າແກ່ໃຈດີເນາະ. ເພິ່ນກໍພາສາວບຸນເມືອ ແລ້ວກໍ ກ່ອນກັບມາກໍຍັງໃຫ້ເງິນຄ່າລົດມາອີກ ພີ່ນ້ອງເອີຍເນາະ. ທາງພີ່ຕາກໍໄດ້ ໂອ້ຍ ສາວບຸນກໍດີໃຈຫຼາຍທີ່ວ່າທາງເອື້ອຍເພິ່ນໄດ້ພາໄປເລາະໄປທ່ຽວ ໄປເປີດຫູເປີດຕາເນາະ. ລຳພັງໂຕສາວບຸນນະ ບໍ່ຮູ້ທາງໄປດອກ ເພາະວ່າເຮົາມາທຳງານຢູ່ໄທກໍບໍ່ໄດ້ເຄີຍໄປທ່ຽວເນາະ. ກໍຂອບມົກຂອບໃຈຫຼາຍໆເດີ ທາງພີ່ຕາເນາະ ທີ່ວ່າພາໄປເລາະໄປທ່ຽວມື້ນີ້. ຖ້າວ່າມີໂອກາດຊິໄດ້ໄປຢ້ຽມຢາມເພິ່ນອີກຢູ່. ຂອບໃຈຫຼາຍໆ. ເພິ່ນມີຢູ່ສອງຮ້ານນັ້ນແຫຼະ. ປະເດັນທີ່ສາວບຸນຊິເວົ້າເນາະ ຄືວ່າປະເດັນທີ່ຄຸຍພີ່ຕານີ້ ສາວບຸນກໍຈົບລົງໄປກ່ອນ. ປະເດັນທີ່ສາວບຸນເວົ້າເລື່ອງ FC ຜູ້ເພິ່ນບໍ່ມັກບໍ່ຮັກເຮົາຫັ້ນແຫຼະ. ສາວບຸນກໍເຄີຍບອກຢູ່ວ່າບໍ່ມັກບໍ່ຢາກເບິ່ງກໍໃຫ້ເລື່ອນຜ່ານ ພີ່ນ້ອງເອີຍ. ໃຫ້ແຕ່ຜູ້ເພິ່ນຢາກເບິ່ງສາວບຸນ ຜູ້ທີ່ເພິ່ນມັກສາວບຸນ. ສາວບຸນກໍຍັງເຄີຍບອກຢູ່ ທັງທີ່ສາວບຸນບໍ່ໄດ້ມາໄທເນາະ ສາວບຸນກໍບໍ່ໄດ້ມາສ້າງຄວາມເດືອດຮ້ອນໃຫ້ຜູ້ໃດເດ້ພີ່ນ້ອງ. ສາວບຸນກໍມາຢ້ຽມລູກ ມາຢ້ຽມລູກ ມາເບິ່ງບ່ອນລູກເຮັດວຽກເຮັດງານ. ສາວບຸນນະພູມໃຈທີ່ວ່າລູກໄດ້ມາເຮັດວຽກຢູ່ໄທນະພີ່ນ້ອງ. ບ້ານເຮົາມັນບໍ່ມີວຽກເຮັດ ສາວບຸນນະພູມໃຈ ແລະ ສາວບຸນກໍບໍ່ເຄີຍເວົ້າວ່າສາວບຸນບໍ່ມັກຄົນໄທ. ສາວບຸນມັກເບິດຄົນໃດທີ່ວ່າເພິ່ນດີກັບເຮົາຫັ້ນນະ ບໍ່ວ່າຄົນລາວ ຄົນໄທ ຄົນຕ່າງປະເທດ ຄົນທີ່ເວົ້າຮູ້ເລື່ອງ ຮູ້ພາສາກັນ ສາວບຸນມັກເບິດ. ຖ້າຜູ້ໃດເພິ່ນດີກັບເຮົາ ຫຼືວ່າເວົ້າດີກັບເຮົາ ເພິ່ນໃຫ້ກຽດເຮົາ ເຮົາໃຫ້ກຽດເພິ່ນ ເພິ່ນນັບຖືເຮົາ ເຮົານັບຖືເພິ່ນ. ສາວບຸນ ເພິ່ນດີນຳ ເຮົາກໍດີກັບ ເພິ່ນບໍ່ດີ ສາວບຸນນະນັບຖືເບິດເນາະ. ບໍ່ວ່າຄົນທາງໃດ ຄົນໄທນີ້ເພິ່ນກໍດີ. ສາວບຸນບໍ່ໄດ້ປະໝາດຍາດຄຸນເພິ່ນ ນ້ຳໃຈພີ່ນ້ອງຊາວໄທ. ແຕ່ວ່າທີ່ສາວບຸນຊິເວົ້າ ທີ່ຜູ້ເພິ່ນຄອມເມັນມາໃສ່ສາວບຸນນີ້ ບໍ່ຮູ້ດອກວ່າເພິ່ນຊິເປັນຄົນທາງໃດ ແຕ່ວ່າເພິ່ນຂຽນມາ ຄອມເມັນມານີ້ເປັນພາສາໄທ ພີ່ນ້ອງເອີຍ. ສາວບຸນກໍວ່າຊິບໍ່ເກັບມາຄິດມາເວົ້າແຫຼະ ແຕ່ອັນນີ້ມັນເປັນເລື່ອງໃດກໍບໍ່ຮູ້ ເລື່ອງເກົ່າໆ ຫຼືວ່າທີ່ຜ່ານມາ ສາວບຸນກໍບໍ່ຮູ້ດອກເນາະ. ເພິ່ນມາຄອມເມັນແບບເວົ້າຢາກຄືສາວບຸນນີ້ໄປຂ້າໄປຫຍັງ ອັນຍາດຕິພີ່ນ້ອງຂອງເພິ່ນນີ້ນະ ແບບຄືຄຽດຊັງສາວບຸນມາແຕ່ໃດເນາະ. ດຽວສາວບຸນຊິຂໍອ່ານໃຫ້ທາງ FC ເຮົາໄດ້ຟັງວ່າເພິ່ນເວົ້າຈັ່ງໃດແດ່ ວ່າເພິ່ນເວົ້າຈັ່ງໃດແດ່ນີ້ ສາວບຸນ ສາວບຸນຊິອ່ານໃຫ້ເບິ່ງ. ທີແລກສາວບຸນກໍວ່າຊິບໍ່ໃສ່ໃຈແຫຼະ ແຕ່ຢາກເວົ້າ ບໍ່ເຂົ້າໃຈກໍຢ່າ ເຖິງຜູ້ໃດບໍ່ເຂົ້າໃຈກໍບໍ່ເປັນຫຍັງ ພຽງແຕ່ສາວບຸນກໍຢາກເວົ້າອອກມາຈັກໜ້ອຍວ່າເຮົາເຮັດໃຫ້ເພິ່ນຫຍັງ ຄຽດຊັງຫຍັງ. ເພິ່ນບອກສາວບຸນວ່າ ແບບເພິ່ນຄຽດໃຫ້ເຮົາຫັ້ນນະ. ທັງທີ່ເຮົານີ້ບໍ່ໄດ້ມາສ້າງຄວາມເດືອດຮ້ອນໃຫ້ເພິ່ນ ແລ້ວເຮົາກໍບໍ່ໄດ້ຂໍເງິນນຳເພິ່ນມາໃຊ້ ທີ່ເຮົາມາກໍບໍ່ໄດ້ຂໍເງິນນຳເພິ່ນມາຊື້ກິນ. ມີແຕ່ຜູ້ເພິ່ນໃຈດີທີ່ໃຫ້ສາວບຸນເນາະ ສາວບຸນບໍ່ປະໝາດ ແຕ່ສາວບຸນບໍ່ຂໍເອີ່ຍຊື່. ຄືທາງອ້າຍເພິ່ນກໍມາໃຫ້ສາວບຸນຢູ່ ແລ້ວກໍເອື້ອຍ ແລ້ວກໍມີທີ່ແຫຼະ ຄືທາງພີ່ຕາເນາະ ສາວບຸນໄປຫາມື້ນີ້ ເພິ່ນເວົ້າໃຫ້ສາວບຸນວ່າ ທີແລກສາວບຸນວ່າຊິບໍ່ເກັບມາໃສ່ໃຈ ສາວບຸນຢາກອ່ານໃຫ້ທາງ FC ໄດ້ຟັງນຳກັນວ່າ ເພິ່ນເວົ້າສາວບຸນເນາະວ່າ ນາງບຸນ ເອງຈຳໄວ້ ເອງໄປທຳອະໄລກັບເດັກ ເອງໄປທຳອະໄລກັບເຂົາ ຈຳໄວ້ເລີຍ ໃຫ້ມັນກັບໄປຫາ ແບບເພິ່ນໃຫ້ມັນກັບມາຫາສາວບຸນນີ້ນະ ໃຫ້ກັບມາຫາເອງເພິ່ນວ່າ. ອັນໃນທີ່ເພິ່ນຂຽນພາສາໄທກໍບໍ່ຄ່ອຍຖືກດອກພີ່ນ້ອງ ແຕ່ບໍ່ຮູ້ວ່າເປັນຄົນທາງໃດ ແຕ່ເພິ່ນພິມພາສາໄທ ອັນໃນຕາໄມ່ເຫັນດູ ແຕ່ຜົມດູອອກວ່າແກທຳອະໄລໄວ້ ວ່າຊັ້ນ ວ່າສາວບຸນນີ້ເຮັດໄວ້ກັບເດັກ ເດັກຄົນໃດ ສາວບຸນຢາກຮູ້ວ່າເປັນເດັກຄົນໃດທີ່ສາວບຸນທຳໄວ້ນີ້ນະ. ແລ້ວມີ ອັນນີ້ຄືຄອມເມັນແລກເນາະ ແລ້ວມີຄອມເມັນທີສອງ ຜູ້ທີ່ເພິ່ນເວົ້າບໍ່ດີເນາະ ຜູ້ທີ່ເພິ່ນເວົ້າດີນີ້ ສາວບຸນຊິບໍ່ອ່ານ ເພິ່ນກະຕອບໄປຢູ່. ມີ FC ໃຈດີ ຜູ້ເພິ່ນໃຈດີ ເພິ່ນກໍຖາມ ເພິ່ນກັບໄປວ່າ ແບບໝາຍເຖິງວ່າສາວບຸນນີ້ທຳອີ່ຫຍັງໄວ້ຫັ້ນນະ ວ່າສາວບຸນນີ້ເຮັດກັບເດັກບໍ່ດີ ແລະ ສິ່ງທີ່ສາວບຸນທຳກັບເດັກຄົນນັ້ນແຫຼະ ມັນຊິກັບມາຫາສາວບຸນຊີ້ນະ ຄວາມໝາຍຂອງເພິ່ນນະເນາະ. ແລ້ວກໍມີອີກຄອມເມັນຕໍ່ມາພີ່ນ້ອງ ສາວບຸນຊິເອົາຂຶ້ນໃສ່ໃຫ້ເບິ່ງນຳຢູ່ ແຕ່ອັນນີ້ສາວບຸນຢາກອ່ານ ໃຊ່ ທຳອະໄລກັບເຂົາບ້າງ ສາວໃຈບາບ ເພິ່ນວ່າ ຮູ້ແກ່ໃຈສາວໃຈບາບ ເພິ່ນວ່າເນາະ. ທີແລກກໍວ່າຊິບໍ່ເກັບມາໃສ່ໃຈແຫຼະ ສາວບຸນກໍຢາກຮູ້ຢູ່ວ່າສາວບຸນໄປທຳອີ່ຫຍັງ ຈັ່ງມາວ່າສາວບຸນໃຈບາບນະ. ທີ່ສາວບຸນຈຳໄດ້ວ່າ ທີ່ສາວບຸນໄປສ້າງໃຫ້ເດັກ ຫຼືໄປເຮັດໃຫ້ເດັກ ມີແຕ່ໄປເຮັດເຮືອນໃຫ້ເຂົາ ໄປຊ່ວຍເຫຼືອເຂົາ ເປັນສະພານບຸນໃຫ້ຜູ້ໃຫຍ່. ສາວບຸນບໍ່ໄດ້ເຄີຍໄປຄຽດ ໄປແຄ້ນ ໄປອະຄະຕິກັບເຂົາ. ສາວບຸນເຮັດໃຫ້ແລ້ວ ເຂົາກໍຂອງເຂົາ ເຮົາເຮັດໃຫ້ແລ້ວ ເຮົາກໍບໍ່ໄດ້ໄປວຸ່ນວາຍ. ແຕ່ຜູ້ທີ່ເພິ່ນມາເວົ້ານີ້ນະ ເພິ່ນເວົ້າໄດ້ຈັ່ງໃດ? ທີ່ມາເວົ້າໃຫ້ສາວບຸນນີ້ ເຈົ້າກໍອາດຊິຮູ້ຢູ່ແກ່ໃຈວ່າເຈົ້ານີ້ເປັນຜູ້ໃດ ຈັ່ງມາເວົ້າແນວນີ້ຫັ້ນນະ. ຮູ້ໄດ້ຈັ່ງໃດວ່າເຈົ້ານະໃຈບຸນສ່ຳໃດ ຈັ່ງມາເວົ້າໃຫ້ກັນແນວນີ້ນະ? ທັງທີ່ຂ້ອຍກັບເຈົ້ານີ້ ເຈົ້າກໍມາຮູ້ຈັກຂ້ອຍຈາກຊ່ອງຢູທູບ ຂ້ອຍກໍຮູ້ຈັກຈາກເຈົ້າຄອມເມັນນີ້ນະ. ຄົນເຮົາຄົນທີ່ບໍ່ຮູ້ຈັກກັນ ມັນກໍບໍ່ສົມຄວນຊິເວົ້າຈັ່ງຊີ້ນະພີ່ນ້ອງ. ຜູ້ທີ່ເພິ່ນເວົ້ານີ້ແຫຼະ ເພິ່ນເວົ້າໃຫ້ສາວບຸນແນວນີ້ ມັນຊິກັບຍ້ອນໄປຫາເພິ່ນເອງ ຕາມທີ່ສາວບຸນວ່າ. ເພາະວ່າສາວບຸນເຮັດ ທີ່ສາວບຸນເຮັດມາ ມີແຕ່ເຮັດເຮືອນໃຫ້ໃດ໋. ສາວບຸນບໍ່ໄດ້ໄປສ້າງອີ່ຫຍັງໃຫ້ເດັກນ້ອຍ. ຜູ້ທີ່ສາວບຸນສ້າງໃຫ້ ສາວບຸນເຮັດເຮືອນໃຫ້ FC ຖ້າ FC ສາວບຸນເພິ່ນນຳໄປເບິ່ງວ່າສາວບຸນເຮັດຫຍັງໃຫ້ເດັກນ້ອຍຫັ້ນນະ. ທີ່ທາງ FC ເພິ່ນວ່າ ສາວບຸນເຮັດໄວ້ກັບເດັກນ້ອຍຫັ້ນນະພີ່ນ້ອງ. ສາວບຸນກໍບໍ່ເຂົ້າໃຈດອກ ທີ່ວ່າສາວບຸນໄປເຮັດກັບເດັກນ້ອຍຄົນໃດ. ທີ່ສາວບຸນໄປເຮັດ ສາວບຸນກໍມີແຕ່ບອກແຕ່ສອນໃນສິ່ງດີໆ. ສາວບຸນບໍ່ໄດ້ເຮັດອີ່ຫຍັງ. ທີ່ເພິ່ນມັກມາເວົ້າມາໃສ່ຮ້າຍສາວບຸນວ່າສາວບຸນເຮັດບາບໄວ້ກັບເດັກນ້ອຍ. ສິ່ງທີ່ສາວບຸນເຮັດ ມັນຈະຍ້ອນກັບມາຫາສາວບຸນວ່າຊັ້ນ. ສາວບຸນເຮັດແຕ່ສິ່ງດີໆ ບອກສິ່ງດີໆ. ສາວບຸນບໍ່ເຄີຍສອນໃນທາງທີ່ຜິດ. ສາວບຸນເຂົ້າຫາໃຜ ສາວບຸນສອນແຕ່ສິ່ງດີໆ. ນອກຈາກວ່າຊິມາໃສ່ຮ້າຍປ້າຍສີສາວບຸນ. ສາວບຸນກະບໍ່ຮູ້ດອກວ່າ ເພິ່ນວ່າສາວບຸນໄປເຮັດໄວ້ກັບເດັກນ້ອຍ ເດັກນ້ອຍຄົນໃດທີ່ສາວບຸນເຮັດນະ? ບອກຊື່ສາວບຸນໄດ້ບໍ່? ບອກໃຫ້ໄດ້ບໍ່? ທີ່ເດັກນ້ອຍທຸກຄົນທີ່ສາວບຸນໄປຫາເຮັດເຮືອນເຮັດຊານໃຫ້ ແລະ ສາວບຸນກໍສອນແຕ່ສິ່ງດີໆເດ້. ຖ້າວ່າເຮົາສອນໄປແລ້ວ ສິ່ງທີ່ເຮົາສອນຄວາມດີ ເຂົາຄິດວ່າເຮົາເຮັດກັບເຂົາບໍ່ດີ ກະອັນນີ້ສາວບຸນກະບໍ່ຮູ້ຊິຕອບຄືກັນ ເພາະວ່າທຸກສິ່ງທຸກຢ່າງເຮົາບອກອອກໄປດ້ວຍໃຈ ບອກໃນສິ່ງທີ່ດີ ບໍ່ເຄີຍແນະນຳໄປທາງທີ່ຜິດ. ຖ້າຄົນໃດເຮັດຜິດ ສາວບຸນກໍບອກ ບໍ່ວ່າລູກໃຜ ຫຼື ຫຼານໃຜ. ທີ່ສາວບຸນໄປຫາເດັກນ້ອຍແຕ່ລະຄົນ ສາວບຸນກໍຄິດຄືລູກ ບອກຄືລູກ. ເຂົາເຮັດໃນສິ່ງບໍ່ຖືກບໍ່ຕ້ອງ ເຮົາກໍບອກ ເຮົາສອນ ແລະ ສາວບຸນກໍບໍ່ໄດ້ເຄີຍວ່າອີ່ຫຍັງ ມີແຕ່ສາວບຸນວ່າ ເອີ ແນວໃດດີເຮັດເອົາເດີ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເຮົາມາແລ້ວ ເຮົາຮັກສາໄວ້. ເພາະຫຍັງທີ່ສາວບຸນສອນແນວນັ້ນ? ທີ່ສາວບຸນໄປບອກເຂົາ ສາວບຸນບໍ່ໄດ້ຫຍັງຕອບແທນມາໃດ. ຊີ້ແຫຼະນີ້ ຍັງມີ FC ມາເວົ້າໃຫ້ສາວບຸນວ່າ ໄປເຮັດໄວ້ກັບເດັກນ້ອຍ ເຮັດຫຍັງໄວ້? ສາວບຸນຮູ້ຢູ່ແກ່ໃຈ. ໂອ້ ສາວບຸນຮູ້ວ່າສາວບຸນເຮັດຫຍັງ ເພາະສາວບຸນເຮັດໃນແຕ່ສິ່ງດີໆ ບອກສິ່ງດີໆ. ທີ່ເພິ່ນມາບອກສາວບຸນນັ້ນເດ້ ເພິ່ນກໍຊິຮູ້ຢູ່ແກ່ໃຈຫັ້ນລະວ່າເພິ່ນເວົ້າໝາຍເຖິງຫຍັງ, ແຕ່ສາວບຸນບໍ່ເຂົ້າໃຈນຳເພິ່ນ ເພາະວ່າເພິ່ນໝາຍເຖິງຫຍັງ ວ່າສາວບຸນເຮັດກັບເດັກນ້ອຍ ເດັກນ້ອຍຄົນໃດ? ເພາະສາວບຸນໄປຫາແຕ່ລະຄົນ ສາວບຸນບອກແຕ່ສິ່ງດີໆ. ກັບໄປຍ້ອນເບິ່ງໃນຄລິບເລີຍ ຫຼັງຈາກທີ່ສາວບຸນບອກແລ້ວ ສາວບຸນຮັກຄືລູກໃດ ແຕ່ລະຄົນ. ເພາະວ່າເດັກນ້ອຍທີ່ສາວບຸນໄປຫາ ມັນກໍລຸ້ນລູກ ລຸ້ນລູກຂອງສາວບຸນ. ຄືເພິ່ນມາວ່າໃຫ້ສາວບຸນນີ້ ມັນແບບການໃສ່ຮ້າຍປ້າຍສີສາວບຸນ ກໍແມ່ນຢາກຄຽດຊັງຫຍັງໃຫ້ສາວບຸນ ບໍ່ພໍໃຈຫຍັງໃຫ້ສາວບຸນ. ຜູ້ເພິ່ນຄອມເມັນມານີ້ເປັນໃຜ? ຄືມາຮູ້ດີກວ່າສາວບຸນແທ້ ວ່າສາວບຸນໄປເຮັດໃຫ້ເດັກນ້ອຍ. FC ທຸກຄົນທີ່ໄດ້ເຂົ້າມາເບິ່ງ ເພິ່ນກໍຊິຮູ້ດອກເນາະ. ດຽວສາວບຸນຊິເອົາຂຶ້ນໃຫ້ເບິ່ງເລີຍວ່າ ຄົນທີ່ເພິ່ນວ່າໃຫ້ສາວບຸນນະ ທັງທີ່ສາວບຸນບໍ່ໄດ້ເຮັດຫຍັງ ທັງທີ່ສາວບຸນມາພັກຜ່ອນ ມາຢູ່ນຳລູກ ມາພັກນຳລູກ ເພິ່ນກໍຍັງມາວ່າໃຫ້ ວ່າເຮົານີ້ໄປເຮັດໃຫ້ກັບເຂົາ ດຽວມັນຊິຍ້ອນກັບໄປຫາຕົວເອງ. ເວົ້າຄືວ່າເຮົານີ້ເປັນຍັກເປັນມານ ໄປຂ້າໄປແກງເຂົາມານີ້ໃດ໋. ນາງໃຈບາບວ່າໃຫ້ເຮົາ. ບາງຄົນເພິ່ນກໍດີນຳສາວບຸນແດ່ ຄອມເມັນມາໃຫ້ກຳລັງໃຈສາວບຸນ. ໂອ້ ສາວບຸນດີໃຈຫຼາຍ ຄົນເຮົານະ. ສາວບຸນບໍ່ໄດ້ໄປເຮັດຫຍັງ ບໍ່ໄດ້ໄປສ້າງຄວາມເດືອດຮ້ອນໃຫ້ເພິ່ນ ແຕ່ເພິ່ນກັບມາວ່າໃຫ້ສາວບຸນ. ສາວບຸນຖາມແດ່ ສາວບຸນເຮັດຫຍັງໄວ້ໃຫ້ເດັກນ້ອຍຫະ? ໃຫ້ເຈົ້າ ເຈົ້າກໍຊິຮູ້ຢູ່ແກ່ໃຈເຈົ້າຫັ້ນແຫຼະ ວ່າເຈົ້າເວົ້າຫຍັງອອກໄປ. ເຈົ້າຫາເຄີຍຊ່ວຍເຫຼືອໃຜຢູ່ບໍ່ ຈັ່ງມາເວົ້າແນວນີ້? ສາວບຸນໄປຊ່ວຍຄົນແຕ່ລະຄົນນີ້ ຜູ້ໃຫຍ່ເຮັດໃຫ້ເຂົານີ້ ບາງເທື່ອນີ້ສາວບຸນຈົກເງິນໂຕເອງໄດ໋ອອກນຳ. ເພາະຫຍັງ? ເພາະສາວບຸນກໍເປັນສະພານບຸນໃຫ້ເພິ່ນ ຜູ້ໃຫຍ່ເພິ່ນໄວ້ວາງໃຈ. ລາງເທື່ອມັນບໍ່ພໍ ສາວບຸນຍັງຈົກເງິນໂຕເອງໃສ່ອີກ ໄປຊື້ແນວກິນແນວຢູ່ໄປຝາກໄປຕ້ອນຊ່າງ. ຜູ້ໃຫຍ່ເພິ່ນໃຫ້ເຮັດເຮືອນ ເງິນຈຳນວນເພິ່ນມາໃຫ້ສາວບຸນເຕີມນ້ຳໝອກນ້ຳມັນ ສາວບຸນກໍຈົກອອກໄປຊື້ຂອງກິນຂອງຢູ່. ໃຫ້ FC ສັງເກດເບິ່ງວ່າ ເວລາສາວບຸນໄປເຮັດເຮືອນໃຫ້ແຕ່ລະຫຼັງນີ້ ເຈົ້າຂອງເຮືອນນີ້ບໍ່ໄດ້ອອກຫຍັງເລີຍ ເຂົາບໍ່ມີ. ສາວບຸນຍັງເອົາເງິນໂຕເອງນີ້ໄປໃຫ້ ໄປຊື້ສູ່ຊ່າງເຮັດເຮືອນກິນ ເພາະວ່າຊ່າງບ້ານເຮົາຄ່າຈ້າງຊ່າງມັນກໍບໍ່ຫຼາຍ ເພິ່ນກໍກິນເຂົ້ານຳມື້ລະຄາບ. ໃຫ້ຄິດເອົາຈຸດນີ້ແຫຼະພີ່ນ້ອງເອີຍເນາະ. ສາວບຸນໄປເຮັດໃຫ້ແຕ່ລະຫຼັງ ເຈົ້າຂອງເຮືອນບໍ່ມີຫຍັງໄດ້ ນັ່ງມີແຕ່ນ້ຳ ກໍສາວບຸນນີ້ເປັນຄົນຊື້ໄປໃຫ້ຊ່າງກິນ. ເຂົ້າແນວກັບສາວບຸນກໍຊື້ໄປໃຫ້. ມີເຮືອນນ້ອງນ້ຳຝົນ ຊ່າງເພິ່ນບໍ່ໄດ້ຫໍ່ເຂົ້າມາເພາະຢູ່ໄກ. ສາວບຸນກໍ ນ້ອງນ້ຳຝົນເປັນຄົນໜຶ້ງເຂົ້າໃຫ້ຊ່າງທີ່ກິນ ແຕ່ສາວບຸນຊື້ແນວກັບ. ແຕ່ບ່ອນອື່ນນີ້ ເຂົ້າກໍຍັງເປັນສາວບຸນນີ້ເປັນຄົນຊື້ໄປໃຫ້ໜຶ້ງ. ແຕ່ວ່າຫຼັງອື່ນນີ້ຊ່າງຫໍ່ເຂົ້າມາ ແຕ່ແນວກັບນີ້ສາວບຸນຊື້ໃຫ້ກິນຕະຫຼອດ. ກໍເງິນຂອງສາວບຸນຊື້ແນວກິນໃຫ້ຊ່າງ ເງິນຂອງສາວບຸນ ຄືເພິ່ນວ່າ ສາວບຸນເອີຍ ເຕີມນ້ຳໝອກນ້ຳມັນເດີຫຼ້າເອີຍ. ສາວບຸນເອົາເງິນສ່ວນທີ່ນີ້ແຫຼະ ມາຊື້ແນວກິນແນວຢູ່. ລາງເທື່ອເງິນທີ່ຜູ້ໃຫຍ່ເພິ່ນໃຫ້ມາມັນເບິດ ສາວບຸນກໍຕ້ອງຈົກເງິນໂຕເອງໄປຊື້. ຜູ້ທີ່ເພິ່ນເວົ້ານີ້ແຫຼະ ເພິ່ນເວົ້າໃຫ້ສາວບຸນແນວນີ້ ມັນຊິກັບຍ້ອນໄປຫາເພິ່ນເອງ ຕາມທີ່ສາວບຸນວ່າ ເພາະວ່າສາວບຸນເຮັດ ທີ່ສາວບຸນເຮັດມາ ມີແຕ່ເຮັດເຮືອນໃຫ້ໄດ໋. ສາວບຸນບໍ່ໄດ້ໄປສ້າງອີ່ຫຍັງໃຫ້ເດັກນ້ອຍ. ຜູ້ທີ່ສາວບຸນສ້າງໃຫ້ ສາວບຸນເຮັດເຮືອນໃຫ້ FC ຖ້າ FC ສາວບຸນເພິ່ນນຳໄປເບິ່ງວ່າສາວບຸນເຮັດຫຍັງໃຫ້ເດັກນ້ອຍຫັ້ນນະ ມັນຈັ່ງຊິກັບມາຫາສາວບຸນ. ສາວບຸນຢາກໃຫ້ມັນກັບມາຢູ່ ທີ່ວ່າເຮັດໃຫ້ເດັກນ້ອຍນະ. ທີ່ສາວບຸນເຮັດມານີ້ມີແຕ່ເຮັດເຮືອນໃຫ້ໄດ໋. ສາວບຸນກໍນັບໄດ້ວ່າສາວບຸນເຮັດເຮືອນມາຈັກຫຼັງ. ໜຶ່ງ ເຮືອນນ້ອງຕອງ, ສອງ ເຮືອນນ້ອງເຂັມ, ສາມ ເຮືອນນ້ອງໄອເດຍ, ຕໍ່ມາ ສີ່ ເຮືອນນ້ອງເມ, ຫ້າ ເຮືອນປ້ານາງ, ຫົກ ກຸຕິວັດປ່າມະຫາວັນບ້ານໂພນສິມ, ເຈັດ ຫຼັງສຸດທ້າຍຄືເຮືອນນ້ອງນ້ຳຝົນ. ແລ້ວບັດນີ້ FC ເພິ່ນມາເວົ້າໄດ້ຈັ່ງໃດວ່າສາວບຸນໄປສ້າງໃຫ້ເດັກນ້ອຍ ໄປທຳໃຫ້ເດັກນ້ອຍ? ເດັກນ້ອຍຄົນໃດ ບອກມາແດ່ ບອກເດັກນ້ອຍຄົນທີ່ສາວບຸນໄປທຳໃຫ້ເຂົານະ ມາຫາສາວບຸນແດ່ ສາວບຸນຢາກຮູ້. ສາວບຸນເຮັດໃຫ້ແຕ່ລະຄົນ ສາວບຸນເຮັດອອກມາດ້ວຍໃຈ ບໍ່ໄດ້ວ່າຊິໄປສ້າງອະຄະຕິ ໄປທຳບາບທຳກຳ. ສິ່ງທີ່ວ່າເພິ່ນເວົ້າໃຫ້ສາວບຸນນີ້ ມັນຊິກັບໄປຫາເພິ່ນເອງເນາະ. ສາວບຸນກໍເວົ້າໄດ້ສ່ຳນີ້ແຫຼະ. ສາວບຸນມາຫາລູກ ຍັງມາຄອມເມັນໃສ່ແບບນີ້ນີ້ ເລື່ອງນີ້ນະ ມັນບໍ່ສົມຄວນຫັ້ນນະ ເຮັດໃຫ້ໂຕເອງນະ ມັນຊິ ໂຕເອງຫັ້ນແຫຼະ ມາອະຄະຕິກັບຄົນອື່ນເນາະ. ໄປບອກເດັກນ້ອຍທີ່ຂ້ອຍເຮັດກັບເຂົາຫາ ມາເຮືອນຂ້ອຍນີ້ ທຸກຄົນເດັກນ້ອຍທີ່ເຂົາເວົ້າກັບຂ້ອຍ ກໍເຂົາເອີ້ນຂ້ອຍແມ່ ຂ້ອຍກໍຄິດເຂົາຄືລູກ. ຄິດໃນຈຸດນີ້ເນາະ. ສາວບຸນຂໍເວົ້າສ່ຳນີ້ພີ່ນ້ອງ ສາວບຸນຂໍໂທດຂໍອະໄພ FC ທຸກຄົນທີ່ວ່າເພິ່ນໃຫ້ກຳລັງໃຈສາວບຸນ. ຖ້າວ່າສາວບຸນເວົ້າຜິດພາດປະການໃດເນາະ ຂໍໂທດຂໍອະໄພທຸກຄົນ. ເພິ່ນໃຫ້ກຳລັງໃຈສາວບຸນເດ້ ສາວບຸນເອີຍ ບໍ່ຕ້ອງໄປໃສ່ໃຈດອກ. ທີແລກກໍວ່າຊິບໍ່ໃສ່ໃຈ ອັນນີ້ກໍບໍ່ໄດ້ໃສ່ໃຈດອກ ຢາກເວົ້າວ່າເປັນຫຍັງເພິ່ນຈັ່ງມາເວົ້າແນວນີ້ຫັ້ນນະ. ທັງທີ່ເຮົາມາຫາລູກເຮົານີ້ ເພິ່ນກໍຍັງມາເວົ້າໃຫ້ເຮົາເນາະ. ຈັ່ງໃດກໍມື້ນີ້ສາວບຸນກໍເວົ້າສ່ຳນີ້ແຫຼະ ສະເພາະ FC ຜູ້ທີ່ເພິ່ນບໍ່ມັກບໍ່ຮັກສາວບຸນເນາະ ຜູ້ທີ່ເພິ່ນຮັກມັກສາວບຸນກໍເພິ່ນກໍມາຫາສາວບຸນຮອດບ່ອນລູກເຮັດວຽກ ພີ່ນ້ອງເອີຍ. ມີ FC ເພິ່ນຄອມເມັນມາຢູ່ເນາະ ໂອ້ຍ ສາວບຸນເອີຍ ຈົນຊິຊົນກັນ ເພິ່ນວ່າ ສາວບຸນບໍ່ຮູ້ຈັກເດີ ຖ້າວ່າເພິ່ນຈຳສາວບຸນໄດ້ກໍໃຫ້ທັກສາວບຸນໂລດ. ເພິ່ນວ່າ ໂອ້ຍ ຍ່າງຊິຊົນກັນຢູ່ ຢູ່ໜ້າອັນໃກ້ໂຮງບານທຳມະສາດ ແຕ່ສາວບຸນບໍ່ຮູ້ຈັກເພິ່ນເນາະ ຂໍໂທດຂໍອະໄພເພິ່ນ ເພິ່ນຄອມເມັນມາຫັ້ນນະ. ຖ້າວ່າເພິ່ນຮູ້ຈັກສາວບຸນກໍທັກທາຍສາວບຸນກໍໄດ້ເນາະ. ມື້ນີ້ກໍມານັ່ງອັດຄລິບພີ່ນ້ອງເອີຍ. ທາງລູກຊາຍເຮັດຫຍັງເດ້ບັກຫຼ້າ ມາພີ້ແດ່ລູກ. ໃສລະຜູ້ນ້ອງເຂົ້າຫ້ອງນ້ຳບໍ? ມາພີ້ລູກ. ເປັນຈັ່ງໃດມື້ນີ້ ເມື່ອຍບໍ່ ເຮັດວຽກ? ຮະ ພີ້ມານັ່ງພີ້ກໍໄດ້ລູກ. ຍັງບໍ່ ຈັກໜ້ອຍຊິນອນ ພີ່ນ້ອງ ນັ່ງອັດຄລິບກັບລູກຊາຍກ່ອນ. ມື້ນີ້ເພິ່ນເລີກງານເວັນແດ່ມື້ນີ້. ປາດ ເອົາ ສະບາຍດີລູກ. ສາວປາ ມື້ນີ້ຄືໃສ່ຊຸດເປັນນົກກະຍາງຂາວແທ້ມື້ນີ້. ມື້ນີ້ເລີກແຕ່ເວັນພຸ້ນນະ. ເບິ່ງ ເປີດໄມກ່ອນພີ່ນ້ອງ. ເບິ່ງ ໄມກ່ອນ. ເອົາ ປິດກ່ອນໂທລະສັບນະ. ຫຍັບອອກມາແດ່ ຢູ່ໄກແທ້ອັນນີ້. ມື້ອື່ນນີ້ເຮັດວຽກບໍ່? ເຮັດຄືເກົ່ານະ. ເຮັດຄືເກົ່າ. ມື້ນີ້ເລີກແຕ່ເວັນ ວັນທິດນີ້ເລີກແຕ່ເວັນແບບນີ້ທຸກເທື່ອບໍ່? ທຸກອາທິດບໍ່? ວັນອາທິດ. ແມ່ນໆ. ເລີກໄວ ເລີກໄວ ເສົາອາທິດນີ້ ເລີກໄວເສົາອາທິດ. ວັນທຳມະດາເດ້ ທຸ່ມເຄິ່ງບໍ່? ຖ້າວັນປົກກະຕິກໍຈະເລີກເດິກ ເດິກໆ ທຸ່ມເຄິ່ງ ທຸ່ມເຄິ່ງ. ຕື່ນແຕ່ 6 ໂມງພີ່ນ້ອງເອີຍ. ລູກຊາຍຕື່ນແລ້ວກໍ 6 ໂມງເຄິ່ງນະ ແມ່ນອອກປະຈາກວຽກໄປແລ້ວເນາະ. ມື້ນີ້ບໍ່ໄດ້ມີຫຍັງມາກິນຢູ່ໃນຫ້ອງພີ່ນ້ອງເອີຍ. ວ່າຊິຊວນກັນ ເພິ່ນຢາກພາໄປກິນອີ່ຫຍັງ ບາບີຄິວບໍ່ ແມ່ນຫຍັງ. ບັດນີ້ກິນໄປຫາພີ່ຕາມາ ກິນອີ່ມແລ້ວ ໄປກິນແລ້ວມັນບໍ່ຄຸ້ມເງິນນະ ບັດນີ້ຄົນລະ 299 ບໍ ແມ່ນບໍ່? ຈຳບໍ່ໄດ້ ຈຳບໍ່ໄດ້. ດົນແລ້ວບໍ່ໄປກິນນະ? ໄປລະດົນເທື່ອນະ ດົນໆເທື່ອ. ຂາຍຂອງເວົ້າແຕ່ພາສາໄທແຫຼະ ມາເວົ້ານຳແມ່ເລີຍ ຢາກກັນກຶກໆກັກໆເລີຍພີ່ນ້ອງເອີຍ. ເວົ້າຄືບ້ານເຮົານີ້ແຫຼະລູກເອີຍ. ມື້ນີ້ເມື່ອຍຢູ່ບໍ່ມື້ນີ້? ກະເມື່ອຍນິດໜຶ່ງ ຄົນບໍ່ຄ່ອຍ ກະປົກກະຕິເນາະ ເຮົາເຮັດວຽກກະມື້ເມື່ອຍມື້ບໍ່ຫັ້ນແຫຼະເອີຍ. ຜູ້ໝໍນ້ອງເຂົ້າຫ້ອງນ້ຳບໍ່ ຍັງບໍ່ແລ້ວບໍ່ເຮີ້ຍ? ແມ່ດີໃຈໄດ໋ທີ່ວ່າລູກໄດ້ເຮັດອາຫານເປັນ ເຮັດເປັນທຸກຢ່າງນີ້ເນາະ. ໄປຢືນເບິ່ງລູກເຮັດເນາະ ກໍບໍ່ໄດ້ຖ່າຍຄລິບດອກ ເບິ່ງເວລາເຂົາເຈົ້າເຮັດຫັ້ນນະ ເຮັດຫັ້ນເຮັດນີ້ ໂອ້ ຄ່ອງແຄ້ວ ຕີນໄວ ມືໄວ ຜັດເຜັດອີ່ຫຍັງ ອາຫານເພິ່ນຈັກແມ່ນຫຍັງ ແມ່ນຫຍັງ ບໍ່ຈັກຊື່ດອກ. ກິນກໍເຈົ້າກໍບໍ່ເປັນ ຍັງບໍ່ຈັກ ຊິກິນເປັນແຕ່ຜັດເຜັດປາດຸກຫັ້ນແຫຼະ ກັບແກງຂຽວຫວານ. ໄກ່ຫັ້ນບໍ່ຈັກຊື່ດອກ. ເປັນຕາແຊບຢູ່ ມື້ໜ້າກ່ອນຊິໄປກິນນັ້ນ. ເຮັດໃດລູກ ແມ່ນຫຍັງ? ແມ່ນຫຍັງ? ຮະ? ນັ່ງເຖິງທ່ຽງເລີຍກວ່າເອີຍ ອັນນີ້. ໄປຊະ ເມືອບ້ານນຳກັນ. ປີໃດກະໄວ້ຊິເມືອຢ້ຽມບ້ານນະ? ບໍ່ເມືອບໍ່ປີນີ້? ຍັງບອກບໍ່ຖືກ ບອກບໍ່ຖືກ. ກໍຊິເມືອຫຼິ້ນຢູ່ ຢາກເມືອຢູ່. ເມືອບໍ່ສົງການນີ້? ໄດ້ ໂອ້ ບໍ່ໄດ້ເມືອ. ໂອ້ ສົງການນີ້ຂາຍບໍ່ຂອງ ຫຼືວ່າເພິ່ນຢຸດບໍ່? ເພິ່ນຢຸດ ເພິ່ນຢຸດ. ໂອ້ ຢຸດຈັກມື້ຊ່ວງສົງການນີ້? ຢ່າງໜ້ອຍສີ່ຫ້າມື້. ຊ່ວງສົງການແຫຼະຂາຍດີ ເພິ່ນແຮ່ງຢຸດ ຢຸດໄປທ່ຽວຕິ? ຢຸດພັກຜ່ອນ ຢຸດພັກຜ່ອນ ຂາຍ ຈະຂາຍບໍ່ດີນະ ສົງການ. ແຕ່ບ່ອນແມ່ເຮັດວຽກແຕ່ກີ້ນີ້ ເຖົ້າແກ່ນີ້ບໍ່ຢຸດໄດ໋ ສົງການນີ້ຂາຍດີ. ມັນຂາຍດີແລ້ວບໍ່ຢຸດ ລາວວ່າ ວິດສົງການນີ້ລາວຈັ່ງພາພັກ. ແຕ່ແມ່ຂາຍຢູ່ຕຳໝາກຫຸ່ງຢູ່ອັນຕະຫຼາດອະມອນພັນເນາະ ຕອນນັ້ນສາວບຸນໄປຂາຍສົ້ມຕຳຢູ່ຕະຫຼາດອະມອນພັນນີ້ ສົງການນີ້ລາວບໍ່ຢຸດ ວິດສົງການລາວຈຶ່ງຢຸດໃຫ້ ເພາະວ່າຮ້ານໃດກໍຢຸດເບິດເດ້ ບໍ່ມີໝ່ອງກິນ ໃຜກໍມາຫຸ້ມແຕ່ໝ່ອງດຽວຫັ້ນ. ຄືບໍ່ປາກບໍ່ເວົ້າແທ້ ເປັນຫຍັງ? ຮະ? ແມ່ນຫຍັງ ຄືວ່າສ້າງອີ່ຫຍັງ ສ້າງອີ່ຫຍັງນະ? ຫຍັງລູກ ສ້າງອີ່ຫຍັງນະ? ເຟສບໍ່ ຫຼືສ້າງອີ່ຫຍັງ? ວ່າຊິສ້າງຢູທູບຂຶ້ນມາເບິ່ງ ແຕ່ຍັງບໍ່ໄດ້. ເອີ ຢາກຕັ້ງຊ່ອງຢູທູບ ຍັງບໍ່ໄດ້ສ້າງ. ຄືບໍ່ລອງເບິ່ງລະລູກ? ຕັ້ງຊ່ອງຢູທູບກໍໄດ້ ເວລາເຮັດກັບເຂົ້າກັບນ້ຳກໍຖ່າຍລົງເນາະ. ເຮັດຊ່ອງແບບຈຳງ່າຍໆເດ້ ຕັ້ງເທື່ອ FC ຂອງແມ່ໄປຕິດຕາມໃຫ້. ຫັດ ມື້ເຊົ້ານີ້ກໍ ມື້ນີ້ກໍຊີ້ແຫຼະລູກ ເຮັດຊ່ອງຢູທູບກໍງ່າຍບໍ່ ກໍບໍ່ງ່າຍເດ້. ເຮັດແລກໆໃໝ່ໆນີ້ກໍຊິຍາກແດ່ ມັນກໍບໍ່ແນ່ບໍ່ນອນ ຕ້ອງດຸ ຕັ້ງໃຈເຮັດວຽກເຮັດງານເດີ. ອີກບໍ່ດົນແມ່ກໍເມືອໄດ໋ ຟັງເບິ່ງຈັກສອງສາມມື້ແລ້ວ ເຈົ້າຊິບໍ່ຮອດວັນເສົາບໍ່ຈັກ. ແມ່ປ້າພຸ້ນໄປຢ້ຽມລູກຊາຍລາວຢູ່ພະລາມ 4 ພີ່ນ້ອງ ວ່າຊິໄປນຳ ພໍດີທາງພີ່ຕາເພິ່ນມາຢ້ຽມ ກໍເລີຍບໍ່ໄດ້ໄປ ເພາະວ່າຢ້ານມາບໍ່ພໍ້ກັນເນາະ. ກິນແລ້ວບໍ່ເຂົ້າລູກນະ? ກິນແລ້ວນີ້. ກິນກັບຫຍັງມື້ນີ້? ຫຶ? ຜັດກະເພົາ. ຜັດກະເພົາ. ຜັດກິນເອງບໍ່ນະ? ແມ່ນ. ຜັດກິນເອງນີ້ນະ. ດຽວມື້ອື່ນໄປ ຈັກຊິກິນຫຍັງແດ່ ຄິດຢາກກໍກິນວ່າຊັ້ນເນາະ. ຫັ້ນ ຫາວນອນແລ້ວເດ້ ລູກຊາຍກໍໄດ້. ວ່າຊິພາກັນໄປກິນ ເພາະວ່າກິນເຂົ້າອີ່ມ ໜູບໍ່ໄປຊ້ຳ ມື້ໃດເດ້ຊິໄດ້ໄປກິນບາດນີ້? ມັນເປັນແນວໃດ? ວືນ. ຮະ? ວືນ ຟັງເບິ່ງວືນເນາະ. ເປັນແນວໃດ ບາບີຄິວນະ ມັນແມ່ນຫຍັງຫັ້ນນະ? ກໍໄປເປັນຮ້ານບຸບເຟແຫຼະ. ໂອ້ ເປັນບຸບເຟ ມີຫຍັງແນວກິນນະ? ມີທຸກຢ່າງບໍ່? ກໍມີທຸກຢ່າງ ມີຫຼາຍ. ມີກຸ້ງ ມີຫຍັງແດ່ຕິບໍ່? ຫຼາຍກໍມີກຸ້ງແຫຼະ. ຄົນລະ 200 ກວ່າບາດ 299 ເພິ່ນວ່າ. ຊ້ຳ 300 ແລ້ວ ຍັງບາດດຽວໜຶ່ງເນາະ. ພີ່ນ້ອງເອີຍ ຈັ່ງໃດກໍມື້ນີ້ເນາະ ເຮົາກໍຊິຂໍຈົບຄລິບກ່ອນ ເພາະວ່າເດິກແລ້ວ ລູກກໍຫາວງາບ ນອນແລ້ວໄດ໋ ກີ້ນີ້ແມ່ປຸກລຸກມາ. ໄປຊະ ຈັ່ງໃດກໍເປັນກຳລັງໃຈໃຫ້ແດ່ເດີ ທັງລູກຊາຍ ຈື່ໄວ້ແດ່ພີ່ນ້ອງເອີຍ ເວລາ FC ສະບຸນມາກິນເຂົ້າ ມາແວະກໍທັກແດ່ເດີ. ທັງລູກຊາຍລາວບໍ່ຈື່ໄດ໋ ເພາະລາວບໍ່ຮູ້ໃຜເນາະ. ຈື່ຢູ່ບໍ່ ອັນແມ່ປ້າຜູ້ເພິ່ນມາມື້ນີ້ ຄັນເພິ່ນເຂົ້າມາ? ຈື່ຢູ່. ຈັ່ງໃດກະດີໃຈເນາະ ທີ່ເພິ່ນມາຢ້ຽມຮອດໝ່ອງຮອດບ່ອນ ພີ່ນ້ອງເອີຍ. ຂອບມົກຂອບໃຈ FC ທີ່ເຂົ້າມາໃຫ້ກຳລັງໃຈເດີເນາະ. ຂອບມົກຂອບໃຈຫຼາຍສຳລັບຄຳຕິຊົມທຸກໆຄົນ. ພໍ້ກັນໃນຄລິບໜ້າພີ່ນ້ອງ. ຄລິບນີ້ອຳລາພາຈາກໄປແລ້ວ. ສະບາຍດີ. ສະບາຍດີ.